ເອກະສານບໍລິຫານຂອງພັກ. ເອກະສານບໍລິຫານຂອງພັກແມ່ນເອກະສານທີ່ສ້າງຂຶ້ນໂດຍການຈັດຕັ້ງພັກແຕ່ລະຂັ້ນນຳໃຊ້ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງ, ນະໂຍບາຍ, ທິດຊີ້ນຳ ແລະ ນິຕິກຳຂອງພັກ. ເອກະສານບໍລິຫານຂອງພັກປະກອບດ້ວຍ ໜຶ່ງ ແຜນການ, ສອງ ແຜນການເຄື່ອນໄຫວ, ສາມ ບົດສະຫຼຸບ, ສີ່ ບົດລາຍງານ, ຫ້າ ແຈ້ງການ, ຫົກ ແຈ້ງຂ່າວ, ເຈັດ ບົດຂ່າວ, ແປດ ບົດບັນທຶກກອງປະຊຸມ, ເກົ້າ ໜັງສືຢັ້ງຢືນ, 10 ໜັງສືສະເໜີ, 11 ໃບຍົກຍ້າຍ, 12 ໃບມອບສິດ, 13 ໜັງສືເຊີນ, 14 ຈົດໝາຍ, 15 ຈົດໝາຍວຽນ, 16 ໃບກິດສຳພັນ, 17 ສະໂນດນຳສົ່ງ. ຝາກກົດຕິດຕາມ, ກົດໄລ, ກົດແຊພວກເຮົາເພື່ອໄດ້ຮັບຂໍ້ມູນຂ່າວສານໃໝ່ໆ. ຂໍຂອບໃຈ.